ສຳລັບ EP ທີ 77 ເນາະ ດຽວຈະມາແນະນຳວິທີຕິດຕັ້ງໄມໂຄຣໂນດເນາະ ສຳລັບມືຖື. ສຳລັບມືຖື ທຳອິດຕ້ອງມີບັນຊີເທເລແກຣມກ່ອນເນາະ ເທເລແກຣມກ່ອນ. ກໍລະນີນີ້ຕິດຕັ້ງແລ້ວເນາະ ຖ້າຜູ້ໃດບໍ່ທັນໄດ້ຕິດຕັ້ງກໍຕິດຕັ້ງ ແລ້ວກໍຢ່າລືມສ້າງກະເປົາ ຢ່າລືມຈົດວະລີໄວ້ເນາະ ເພື່ອທີ່ວ່າເອົາໄວ້ກູ້ຄືນກະເປົາເຮົາເນາະ. ຫຼັງຈາກຕິດຕັ້ງແລ້ວ ເຂົ້າມາເສີດກໍໄດ້ເນາະ ເສີດຢູ່ນີ້ ແລ້ວກໍພິມຄຳວ່າ ອໍແລນ ເນາະ. ພິມຄຳວ່າ ອໍແລນເກມ ເນາະ. ຫຼັງຈາກນັ້ນກໍໃຫ້ເຂົ້າໄປເລີຍເນາະ. ງ່າຍໆເນາະ ສຳລັບຕິດຕັ້ງອັນນະ ໄມໂຄຣໂນດເນາະ. ແລ້ວບັດນີ້ຂໍ້ດີໃນການຕິດຕັ້ງໜຶ່ງຄື ເຮົາຈະໄດ້ລາງວັນເນາະ ຈະເປັນໂທເຄັນ ໂທເຄັນສຳລັບໄມໂຄຣໂນດ ລັກສະນະຈະເປັນ MC Work ເນາະ MC Work ເນາະ ດຽວຈະໄປແນະອີກຢູ່ທ້າຍຄລິບ. ຫຼັງຈາກເຮົາໄດ້ມາແລ້ວກະໃສ່ລິ້ງໄປເຊີນໝູ່ເນາະ. ລາງວັນຈາກການເຊີນໝູ່ຈະໄດ້ຢູ່ 50 USDT ເນາະ ຫຼື 50 ດອນລາເນາະ ສູງສຸດເນາະ ໃນການເຊີນໝູ່ ແລ້ວກະປົດລັອກຕົວໂບສເຕີນີ້ເນາະ ກະເຮັດໃຫ້ເວລາເຮົາອັນນະ ຣັນໂນດນີ້ມັນເລັວ ເອີຍ ມັນໄວຂຶ້ນເນາະ. ວິທີຣັນໂນດເອົາຄະແນນຈາກເຂົາເຈົ້າເນາະ ສັງເກດເບິ່ງໂຕ MS ທາງຫຼັງມັນນີ້ເນາະ 5113 ນີ້ ເວລາເຮົາແຕະບໍ່ໃຫ້ມັນກາຍເນາະ ແລ້ວກະບໍ່ໃຫ້ມັນບໍ່ຮອດເນາະ. ປະມານນີ້ກໍໄດ້ເນາະ ອັນນີ້ຈະໄດ້ຢູ່ 13.62. ຖ້າເຮົາແຕະບໍ່ຮອດມັນກໍຈະບໍ່ໄດ້ເນາະ ຫຼືວ່າເຮົາແຕະກາຍມັນຈະບໍ່ໄດ້ເນາະ. ເຮົາຈະໄດ້ເປັນຄະແນນໂຕນີ້ເນາະ ຄະແນນຊຸດນີ້ຈະໄປຄຳນວນເປັນໂທເຄັນ MC Work ນີ້ແຫຼະເນາະ. ສຳລັບໂຕໄມໂຄຣໂນດ ອັນນີ້ສຳລັບມືຖືເນາະ. ບັດນີ້ສຳລັບຄອມພິວເຕີ ໃນການຕິດຕັ້ງຈະເປັນໄລໂນດເນາະ ສຳລັບຄອມພິວເຕີ. ສຳລັບຄອມພິວເຕີນີ້ໃຫ້ເຂົ້າມາໂຄຣມມີເນາະ. ສຳລັບຄອມພິວເຕີນີ້ຕ້ອງຕິດຕັ້ງກະເປົາເມຕາມາສພ້ອມເນາະ ໃນການເຊື່ອມຕໍ່. ດຽວມາຕິດຕັ້ງໄລໂນດກ່ອນເນາະ. ໄລໂນດນີ້ເຂົ້າໄປລິ້ງໂຕນີ້ເນາະ ອັນນີ້ຈະແປະໄວ້ໃຫ້ທ້າຍຄລິບເນາະ. ຫຼັງຈາກເຮົາເຂົ້າລິ້ງໂຕນີ້ມາແລ້ວ ມັນກະຈະເປັນໜ້າຕາແບບນີ້ເນາະ. ໃຫ້ເຂົ້າມາໂຕສຸດທ້າຍເນາະ ໂຕສຸດທ້າຍເນາະ. ງ່າຍໆເນາະ ເປັນສ່ວນຕໍ່ປະສານເບຣົາເຊີຊື່ໆເນາະ. ເຮົາກໍເພີ່ມເຂົ້າໄປ ຄ້າຍຄຶງກັບຕິດຕັ້ງເມຕາມາສເນາະ. ເຮົາມາເບິ່ງໜ້າຕາມັນເນາະ. ໃນສ່ວນໄລໂນດໂທເຄັນທີ່ເຮົາຈະໄດ້ຈະເປັນ LT Work ເນາະ. ສອງໂທເຄັນຂອງໄລໂນດກັບໄມໂຄຣໂນດນີ້ ມັນຈະໄປປ່ຽນເປັນໂທເຄັນ COA ທີ່ວ່າເຂົາເຈົ້າຈະສ້າງຂຶ້ນມາໃນອະນາຄົດເນາະ ທີ່ວ່າໃຊ້ກັບລະບົບນິເວດພວກນີ້ເນາະ. ສິ່ງທີ່ເຮົາຈະໄດ້ເນາະ ກໍຄືໂທເຄັນທີ່ວ່າໃຊ້ກັບລະບົບນິເວດຂອງເຂົາເຈົ້າເນາະ. ໂຕນີ້ກໍບໍ່ໄດ້ເສຍຄ່າໃຊ້ຈ່າຍເນາະ ສຳລັບເຂົ້າຮ່ວມທົດສອບເນັດເວີກຂອງເຂົາເຈົ້າເນາະ. ສຳລັບອໍແລນເກມແມ່ນຫຍັງ ລະບົບແມ່ນຫຍັງ ນີ້ເຮັດຄລິບໄວ້ຢູ່ EP ທີ 56 ແລ້ວກະ 57 ເນາະ ຜູ້ໃດຈະໄປເບິ່ງກໍໄດ້ເນາະ. ອະທິບາຍກ່ຽວກັບລະບົບ ແລ້ວກະວິທີການໃຊ້ງານ ແລ້ວກະໂທເຄັນພ້ອມເນາະ. ໜ້າຕາມັນຈະເປັນແບບນີ້ເນາະ. ຫຼັງຈາກນັ້ນໄດ້ມາແລ້ວກໍໄປແຊເນາະ ແຊລິງຊວນໝູ່ ເຮົາກໍຈະໄດ້ລາຍໄດ້ນັ້ນເພີ່ມຂຶ້ນເນາະ. ກໍຄືດ້ວຍລະບົບບລັອກເຊນເອງ ກໍຄືມັນເປັນກະຈາຍ ເປັນການກະຈາຍ ກະຈາຍສູນ ຫຼື ກະຈາຍວົງຈອນເນາະ. ຖ້າເຮົາເຊີນໝູ່ ເຮົາຈະໄດ້ເພີ່ມຂຶ້ນເນາະ. ລະບົບຂອງເຂົາເຈົ້າເປັນຂອງ AI ເນາະ ເຂົ້າມາຮ່ວມພັດທະນາເປັນ AI. ດຽວນີ້ຈະແປະລິງໄວ້ໃຫ້ເນາະ ສຳລັບໂຕໄລໂນດ ໄລໂນດນີ້ສຳລັບໂຄມີເນາະ. ສ່ຳນີ້ເນາະ ສຳລັບການຕິດຕັ້ງ. ສຳລັບ EP ນີ້ກະມີສ່ຳນີ້ເນາະ. EP ຕໍ່ໄປນີ້ຈະແນະນຳວິທີຕິດຕັ້ງເມຕາມາກ ແລ້ວກະເພື່ອຈະເຂົ້າໄປໃຊ້ງານ ທົດສອບເກມອໍແລນນະເນາະ ທີ່ວ່າເປັນໂປຣເຈັກທີ່ເຂົາເຈົ້າລ່ອນອອກມາເນາະ. ມັນເປັນບລັອກເຊນທີ່ວ່າພັດທະນາເກມເນາະ ສຳລັບອໍແລນເກມນີ້ກະ. ເປັນເກມໂຕນີ້ເນາະ. ປັດຈຸບັນນີ້ກະເປັນເທສເນັດເນາະ ເຮົາສາມາດຜູກກະເປົາເມຕາມາກ ແລ້ວກະເຂົ້າໄປທົດສອບໄດ້ເນາະ. ດຽວນີ້ຈະແນະນຳວິທີຜູກກະເປົາ ແລ້ວກະໄປເອົາ ໄປຮັບໂທເຄັນຈາກໄບແນນ ເພື່ອມາທົດສອບເນາະ. ເປັນໂທເຄັນເທສເນັດເນາະ ເອົາຟຣີເນາະ ບໍ່ໄດ້ເສຍຄ່າໃຊ້ຈ່າຍເນາະ ສຳລັບເອົາມາເທສເນັດໂຕນີ້ເນາະ. ສຳລັບ EP ນີ້ກໍຂໍຈົບສ່ຳນີ້ເນາະ.